ສະບາຍດີ, ພົບກັບຂ້າພະເຈົ້າ ຍອດແຮງ ເມືອງພູວົງ. ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງຮີດ 12 ຄອງ 14 ໃນຮີດທີ 2 ບຸນຄູນລານ ຫຼື ບຸນກອງເຂົ້າ. ຄຳວ່າລານ ໄດ້ແກ່ສະຖານທີ່ທີ່ຖາກຖາງແລ້ວປັດແພ້ວໃຫ້ກ້ຽງ ເປັນເດີ່ນສຳລັບຟາດເຂົ້າ ຕີເຂົ້າໃສ່ບ່ອນນັ້ນ. ຄຳວ່າຄູນ ໄດ້ແກ່ຕື່ມ ຫຼື ເຮັດໃຫ້ຫຼາຍຂຶ້ນ. ສະນັ້ນ ບຸນຄູນລານຈຶ່ງໝາຍຄວາມວ່າ ບຸນທີ່ເຮົາເຮັດໃນຂະນະທີ່ເຂົ້າໂຮມລານແລ້ວ ເພື່ອໃຫ້ເປັນສິລິມຸງຄຸນ ໃຫ້ໄດ້ເຂົ້າຫຼາຍໆໃນປີກວ່າ ໃນປີກ່ອນໆມາ. ເພິ່ນເຮັດບຸນນີ້ໃນເດືອນຍີ່. ຮີດນີ້ເປັນຮີດຂອງຊາວນາ ຄືເມື່ອຜູ້ໃດເຮັດນາໄດ້ເຂົ້າຫຼາຍໆແດ່ ກ່ອນຈະຂົນເຂົ້າມາໃສ່ເລົ້າໃສ່ສາງ ເພິ່ນກໍຈັດເຮັດບຸນ ມີການໄຫວ້ພະຮັບສິນ ສູດພະພຸດທະມົນ ໃຫ້ທານດ້ວຍການຖວາຍອາຫານ ແລະ ຟັງທຳມະເທດສະໜາທີ່ລານເຂົ້ານັ້ນເອງ ເພື່ອເປັນສິລິມຸງຄຸນ ຄືເພີ່ມຄວາມມັ່ງມີສີສຸກໃຫ້ແກ່ຕົນເອງ ແລະ ຄອບຄົວ. ມູນເຫດທີ່ເຮັດໃຫ້ເກີດບຸນຄູນລານ. ປະເພນີນີ້ໄດ້ມູນເຫດມາຈາກເລື່ອງຂອງສອງອ້າຍນ້ອງໄດ້ຖວາຍເຂົ້າເປັນທານ ເປັນໄລຍະໆ. ນ້ອງຊາຍໄດ້ກຸສົນແຮງກວ່າ ໄດ້ເກີດເປັນພະອະນິຍະໂກນທັນຍະ ສຳເລັດເປັນພະອະລະຫັນ, ສ່ວນນ້ອງຊາຍເກີດເປັນປະລິພາຊົກ ໄດ້ສຳເລັດພະອະນາຄາມິຜົນ. ວິທີເຮັດບຸນຄູນລານ. ກ່ອນມື້ຈະຂົນເຂົ້າຂຶ້ນເລົ້າ, ຜູ້ເປັນເຈົ້າພາບກໍຈະປ່າວຮ້ອງໄປຍັງຍາດສະໜິດມິດສະຫາຍໃຫ້ມາຮ່ວມໂມທະນາສາທຸນຳກັນ. ເພິ່ນໄດ້ຕັ້ງພາມຸງຄຸນຮອບກອງເຂົ້າແລ້ວ ນິມົນພະສົງມາສູດມຸງຄຸນຢ່າງໜ້ອຍຫ້າອົງ, ຟັງພະສັດທຳມະເທດສະໜາສະຫຼອງໜຶ່ງກັນ, ຕື່ນເຊົ້າຂຶ້ນມາກໍຖວາຍສັງຄະທານສຳເລັດແລ້ວ, ພະສົງສູດອະນຸໂມທະນາອວຍພອນແລ້ວ ສິດນ້ຳມົນ ແລ້ວກໍໝົດພິທີ. ຍາດພີ່ນ້ອງເລີກລາກັນໄປ, ເຈົ້າສັດທາກໍເອົານ້ຳມົນໄປຫົດສົງໃສ່ໄຮ່ໃສ່ນາ, ງົວຄວາຍ, ຄາດໄຖ ແລະ ອຸປະກອນເຮັດນາອື່ນໆ ເພື່ອໃຫ້ເກີດເປັນສິລິມຸງຄຸນ, ໃຫ້ຢູ່ດີມີແຮງ, ໃຫ້ມີໂຊກມີລາບ. ເຊື່ອກັນວ່າໃນປີໜ້າຈະໄດ້ເຂົ້າຫຼາຍ, ບໍ່ໃຫ້ມີອັນຕະລາຍມາຮາວີບັງບຽດ, ໃຫ້ພືດພັນທັນຍາຫານອຸດົມສົມບູນ ສົມຄວາມປາດຖະໜາ. ນອກຈາກພິທີທາງສາສະໜາແລ້ວ, ເພິ່ນຍັງມີພິທີສູດຂວັນເຂົ້າອີກ.